ບາຍດີຕອນແລງທຸກຄົນເອີຍ. ຕອນນີ້ປະມານ 5 ໂມງແລງເນາະ. ໄປເລາະຄືເກົ່າທຸກຄົນ. ເປີດຄລິບເລາະແລງມື້ນີ້. ມື້ນີ້ເປັນວັນທີ 3 ເນາະ, ທີ 3 ເດືອນ 6 2026. ມື້ນີ້ນີ້ເຮົາຊິເລາະໄປທາງແຄມຂອງທຸກຄົນເອີຍ, ເຮົາຊິກ່ຽວໄປທາງສີໄຄເນາະ. ຕອນນີ້ເຮົາຍັງຢູ່ເຂດຊັງຈຽງ, ເຮົາເລີກວຽກແລ້ວ 5 ໂມງແລງ. ເຮົາຊິກ່ຽວອອກໄປທາງຊັງຈຽງ, ອອກໄປທາງນັ້ນພຸ້ນ, ກ່ຽວອອກໄປທາງນັ້ນພຸ້ນແຫຼະ, ທາງສີໄຄ ລຽບແຄມຂອງລົງໄປທາງເຂດຫາດຊາຍດອນຈັນ. ແຕ່ວ່າຕອນນີ້ຍັງຢູ່ເຂດຕະຫຼາດຊັງຈຽງ, ເຂດເສດຖະກິດຄົນຈີນໃນວຽງຈັນ. ເຮົາເຮັດວຽກຢູ່ເຂດນີ້ເດ້, ເລີກວຽກແລ້ວກໍຈະອອກໄປ ແລ້ວກໍພາເລາະພາເບິ່ງໄປນີ້ແຫຼະທຸກຄົນ. ແຕ່ລະແລງອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆເນາະ. ດຽວນີ້ ໂອ້ ແລ້ວຫຼາຍ, ໂຮງແຮມເຂົາເຈົ້າຂຶ້ນມາເລື້ອຍໆຢູ່. ເບື້ອງຂວາມືນີ້ແລ້ວປະມານນີ້ເລີຍໝົດທຸກຄົນ. ເຮົາເຄີຍຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດ. ຂຶ້ນມາຕັ້ງເບິ່ງແບບນີ້ລະ, ແຕ່ບໍ່ເປັນຕຶກບໍ່ສູງເນາະ, ເປັນອາຄານແບບນັ້ນ. ອັນນີ້ສູງນະ, ອັນນີ້ສູງເບິດ. ແລ້ວຕົວນີ້ຈະເປັນຮ້ານ, ທາງລຸ່ມເປັນຮ້ານຂາຍເຄື່ອງ ແມ່ນຫຍັງປະມານນີ້ແຫຼະ. ທາງເທິງເປັນຄົນຢູ່ ແມ່ນຫຍັງປະມານນີ້. ເຂົາເຮັດຫ້ອງເຊົ່າ ຫ້ອງໃຫ້ຄົນເຊົ່າ ແມ່ນຫຍັງປະມານນີ້ນະ, ຄວາມໝາຍເບິ່ງ ເປັນແບບນັ້ນ. ທາງລຸ່ມຂາຍເຄື່ອງ, ທາງເທິງນະເປັນເຮືອນ ເຂົາເຈົ້ານອນເຊົ່ານອນຢູ່ ແມ່ນຫຍັງປະມານນີ້ໄປ. ໂອ້ ແດດຍັງຮ້ອນຢູ່ເວີຍ, ຮ້ອນຂະໜາດ ພຽງໆໆ. ລ້ຽວໄປທາງນີ້, ຈາກທີ່ເຮົາໄປທາງນັ້ນ ບັດນີ້ໄປທາງນີ້ຊະ. ໃຫຍ່ເດ້ທຸກຄົນ ຂອບເຂດອັນນ່າ ຊັງຈຽງນີ້ນະ. ຢູ່ເບື້ອງຂວາມືເຮົານີ້ຈະເປັນຊຸບເປີມໍເນາະ, ເປັນສູນການຄ້າໃຫຍ່ ມີຢູ່ປະມານສາມຊັ້ນເນາະ, ຊັ້ນທີ 1 ຊັ້ນທີ 2 ຊັ້ນທີ 3. ຊັ້ນທີ 1 ເຄື່ອງທົ່ວໄປ, ຊັ້ນທີ 2 ເສື້ອຜ້າ, ສາມ ເສື້ອຜ້າ ແມ່ນຫຍັງປະມານນີ້ໄປ. ບ່ອນນີ້ກໍລົງເຂົ້າຂອງເກັບແບບນີ້ເນາະ, ມີຫຼາຍທຸກຄົນ. ຕົວນີ້ນະ ເບື້ອງຂວາມືເຮົານີ້ເປັນຫ້ອງສິນຄ້າຄົນຈີນ ແບຣນຄົນຈີນນະ. ຢູ່ຊັ້ນເທິງຕົວນີ້ມີຊັ້ນ 4 ເພິ່ນມີໂຮງແຮມນີ້ ຫຼາຍເດ້ທຸກຄົນ. ໂຮງແຮມອາພາດເມັນຢູ່ເຂດຊັງຈຽງນີ້, ຮ້ານຄ້າຮ້ານຫຍັງກໍຫຼາຍ, ຮ້ານອາຫານກໍຫຼາຍ. ໂອ້ ພວກເຂົາເຈົ້າມາຢູ່ນີ້ ຮ້ານຂາຍອີ່ຫຍັງກໍຫຼາຍ. ອາຫານນີ້ຫຼາຍ ຢູ່ເຂດນີ້ ອາຫານໂຮງແຮມ. ໂອ້ ລົດດີກວ່າເນາະ. ໄປທາງໜ້າອອກທາງນີ້. ທາງໃນນີ້ກໍເຂົາເຈົ້າເລີ່ມໄປເຮັດຮ້ານເຮັດຫຍັງຢູ່ແລ້ວທາງໃນນະ. ບາງຄົນວ່າ ໂອ້ ແຖວນີ້ມີແຕ່ພາສາຈີນ. ມັນມີພາສາຈີນແລ້ວກໍພາສາລາວນຳເດີທຸກຄົນ, ເພາະວ່າເຂົາເຈົ້າອາໄສສື່ສານຫາລູກຄ້າຄົນຈີນ, ເພາະວ່າມັນສ່ວນຫຼາຍມີແຕ່ຄົນຈີນມາໃຊ້ບໍລິການເປັນສ່ວນຫຼາຍຫັ້ນນະ. ຄົນປະເທດອື່ນກໍມີ ແຕ່ມັນມີໜ້ອຍ, ສ່ວນຫຼາຍຈະເປັນຈີນໝົດ. ເຂົາກໍເລີຍໃຊ້ພາສານັ້ນໃຫ້ມັນສື່ສານໃຫ້ເຂົາເຈົ້າເຂົ້າໃຈເນາະ, ເອົາລູກຄ້າຄົນຈີນມາຫຍັງປະມານນີ້. ໃຫ້ໄປວ່າເນາະ, ລົດຈັກກໍໄດ້. ນີ້ຖະໜົນອາຊຽນເຕ້ 2 ເດີທຸກຄົນ. ທາງຫຼັງຈະໄປສອດໃສ່ພຸ້ນແຫຼະ, ສອດໃສ່ອັນນ່າ ເຂດປະຕູໄຊພຸ້ນນະ. ເສັ້ນທາງທາງຫຼັງເຮົານະ ໄປຈົນສຸດທາງຫຼັງ, ສຸດທາງໜ້າກໍສອດໃສ່ເຂດບ້ານອາກາດ, ສອດໃສ່ຖະໜົນສຸພານຸວົງ. ມື້ນີ້ເຮົາຈະເລາະຈາກເຂດນີ້ເນາະ ແລ້ວກໍໄປກ່ຽວສອດໄປເສັ້ນທາງລຽບແຄມຂອງ. ບາງຄົນບາງທ່ານເພິ່ນກະ ຢາກເຫັນຕອນແລງອັບເດດໄປເນາະ ມີຫຍັງປະມານນີ້ຫັ້ນນະ ຄວາມໝາຍ ເຮົາກໍອັບເດດເລື້ອຍໆໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ. ນີ້ເຂົາເຈົ້າເອົາແມ່ນຫຍັງມາຂາຍຢູ່ນີ້ວະ ໝາກທຸລຽນເນາະ. ໂອ້ ໄຂ່ ໄຂ່ກັບໝາກທຸລຽນ. ຮ້ານຂາຍລົດມືສອງຫຼາຍຢູ່ແຖວນີ້. ໂອ້ ຈົດກົດລະບຽບອອກໃໝ່ນີ້ ໄດ້ໃຊ້ທຶນຫຼາຍຈຶ່ງສາມາດເປີດໄດ້ເດີທຸກຄົນ. ຮ້ານຂາຍລົດອັນນ່າທີ່ເປັນສີ່ລໍ້ຂຶ້ນມານະ ໄດ້ຈົດອັນນ່າທະບຽນ 50 ຕື້ກີບ. ບໍ່ໄດ້ມີເງິນໜ້ອຍນີ້ເປີດບໍ່ໄດ້ແລ້ວ. ຕ້ອງໄດ້ມີເງິນໝູນວຽນ ໝູນຫຼາຍໆ ຈຶ່ງສາມາດເປີດໄດ້ແລ້ວ. 50 ຕື້ກີບ. ຫຼາຍເດ້ຮ້ານຂາຍລົດມືສອງນີ້. ແຕ່ກ່ອນມັນຍັງບໍ່ທັນເຂົ້າລະບົບເນາະ, ຕອນນີ້ເພິ່ນເຮັດລະບົບໃໝ່ ຈັດລະບົບໃໝ່. ຂາຍລົດມືສອງຫຼາຍ. ຍາມນີ້ເພິ່ນເຮັດທຶນໃໝ່ເລີຍ, ມີເງິນຫຼາຍຈຶ່ງເປີດໄດ້ເດ້. ນີ້ເປີດແຂ່ງດຽວສະບາຍ, ນີ້ບໍ່ຫຼາຍ. ໂອ້ ຄົນຊຽງຂວາງເຮົາມາເປີດຮ້ານຂາຍລົດມືສອງນີ້ຫຼາຍຢູ່ວຽງນີ້. ນີ້ສຸດທາງໜ້ານີ້ລະຖະໜົນອັນນ່າ ອາຊຽນ. ເຮົາຈະລ້ຽວຂວາໄປທາງຕະຫຼາດສີໄຄ ແລ້ວລ້ຽວອອກໄປທາງບ້ານສີບຸນເຮືອງທົ່ງ ເລາະເສັ້ນທາງລຽບແຄມຂອງລົງໄປພຸ້ນລະ. ຂຶ້ນເມືອ ບໍ່ແມ່ນລົງເມືອດອກ. ລົດບໍ່ຕິດຫຼາຍເດ້ບໍ? ມື້ເຂົ້າວຽກເຂົ້າການລົດຕິດຫຼາຍເດ້ ເສັ້ນທາງຖະໜົນອັນນີ້. ໂອ້ ຫຼາຍ ຂຶ້ນທາງນີ້ຊະ. ລົດຈັກນີ້ຕ້ອງໄດ້ຂຶ້ນພີ້ໂລດ ເຜື່ອໄວ້ໂລດ. ໄປທາງໜ້າຕິດເລີຍ. ທາງຫຼັງຈະມາໄດ້ທາງໃນເມືອງພຸ້ນແຫຼະ ທາງຫຼັງເຮົາ. ຖະໜົນສຸພານຸວົງ ເຮົາມຸ່ງໜ້າລົງໄປທາງສີໄຄ. ນີ້ລົດຕິດເປັນແຖວ. ໂອ້ ໄດ້ຄວາມພໍດີເຂົ້າຮົ່ມຕົ້ນອັນນີ້ເນາະ ຕົ້ນຈຳປາ. ໂອ້ ລົດຕິດຫຼາຍ ຕອນແລງມາ. ປີກເຂົ້າທາງນີ້ຊະ ໄປທາງນັ້ນລົດຫຼາຍ. ປີກອັນນ່າເບື້ອງຂວາມືເຮົາ. ກໍຍັງບໍ່ທັນເອົາຕິ. ກັບເຂົ້າ ຢູ່ແຖວນີ້ກໍມີນ້ຳອ້ອຍ ບໍ່ໄດ້ກິນດົນແລ້ວ. ແມ່ນລາວເຊົາຂາຍແລ້ວບໍ່? ເຮົາເຫັນມາຕອນນັ້ນເຫັນລາວຂາຍຢູ່ຮ້ານໜຶ່ງ ແຖວທາງໜ້ານີ້ບໍ່ ຫຼືວ່າທາງຫຼັງ ຫຼືວ່າເຊົາຂາຍແລ້ວບໍ່? ທຸລຽນນີ້ຫຼາຍເລີຍເນາະ ເຂົາເຈົ້າເອົາມາຂາຍຢູ່ຕາມແຄມທາງ. ນີ້ຢູ່ໃນຮ້ານນີ້. ໂອ້ຍ ຈອດເທົ່າໃດ? 20 ພັນ. ເອົາຈອດ 15 ກໍໄດ້ ນີ້ແຫຼະ. ຕອນນັ້ນຊື້ນຳເອື້ອຍ ໂອ້ ແມ່ນມີມາແຕ່ ມາກິນນ້ຳຫວານນີ້. ຄົນ ເທົ່າໃດ? ບ້ານດອງເພິ່ນ ເຈົ້າຂາຍ ເອົາທຸລຽນມາຂາຍ ຫຼາຍເນາະທຸລຽນ. ຈອດນີ້ກິນນ້ຳອ້ອຍເບິດໜຶ່ງກ່ອນ. ໂອ້ ຮ້ອນແຮງທຸກຄົນເລີຍ ຖ້າອ່ອນແດດອ່ອນນິດໜຶ່ງກ່ອນ. ໂອ້ໂຫ ຮ້ອນສະໝອດເລີຍ. ໂອ້ ຈັກໜ້ອຍຈຶ່ງມາຕໍ່ທຸກຄົນ ເຮົາຊິພັກແດດອີກໜ້ອຍໜຶ່ງ ໄປຕໍ່. ໂອເຄ ໄປຕໍ່ທຸກຄົນ. ຖ້າເຮົາ ພາບມັນຊິນັ້ນເນາະ ເຮົາໄປຕອນຟ້າແດດນີ້ ພາບມັນຊິແຈ້ງດີ. ນີ້ຄືເຂົາເຈົ້າຊັກແຫ້ງເນາະ ປັ່ນແຫ້ງ ຊັກແຫ້ງເນາະ. ໂອ້ ເຮືອນງາມຫຼາຍເດ້ ໃນເຂດນີ້ ເຂົາເຈົ້າມາຊື້ມາຫຍັງ ຄົນຫຼາຍ ເຂົ້າເນາະ ເຂົ້າອາຫານການກິນ. ແຖວທາງໜ້ານີ້ເປັນເຂດຕະຫຼາດສີໄຄ ສີໄຄທົ່ງ. ສີໄຄເດີທຸກຄົນ. ນີ້ຄືບັນຍາກາດໃນຍາມແລງ. ຮ້ານຂາຍເຂົ້າ ຂາຍນ້ຳ ຂາຍປູ ຂາຍປານີ້ກໍຫຼາຍ. ອາຫານການກິນພຽບ. ທາງໃນກໍຂາຍຜັກໝີ່ສີນາງ ເຄື່ອງຂອງເສື້ອຜ້າມີຄົບ. ນີ້ປ່ຽນຖ່ານໝໍ້ຖ່ານໂມງຢູ່ແຖວນີ້. ເລາະລົງໄປທາງອັນນ່າ ລຽບແຄມຂອງແຖວນັ້ນ. ໂອ້ ລົດເຈົ້າມານີ້ແລ່ນໄວເລີຍ. ທາງນີ້ລົງໄປທາງໂພນໂຮງ. ທາງຫຼັງເຮົາຈະເປັນຖະໜົນເລກທີ 13 ເໜືອເນາະ. ໄປທາງໜ້າ ໄປທາງນັ້ນເຂົ້າໄປໃນເມືອງພຸ້ນແຫຼະ. ເບື້ອງນັ້ນ ລ້ຽວອັນນ່າໄປທາງນັ້ນ ຊື່ທາງນັ້ນເຂົ້າໄປທາງຖະໜົນສຸພານຸວົງ ລ້ຽວເຂົ້າໄປໃນເມືອງ. ທາງຫຼັງເຮົາ ລົດລ້ຽວຊ້າຍໄປນີ້ ລ້ຽວຂວາເນາະ ລ້ຽວຂວາໄປນີ້ຈະໄປຊອດໃສ່ເກົ້າລ້ຽວພຸ້ນ. ເຮົາຊິໄປລ້ຽວຢູ່ທາງໜ້າພຸ້ນ ທາງໜ້າເຮົາ. ລ້ຽວເຂົ້າໄປທາງສີບຸນເຮືອງທົ່ງ. ໝາກໄມ້ແຖວນີ້ຫຼາຍ ແຖວສາຍເປັນທົ່ງເປັນທົ່ງ. ເຮົາຈະລ້ຽວເຂົ້າໜ້ານີ້ ໄປຊື່ພຸ້ນແຫຼະ ຊອດໃສ່ເກົ້າລ້ຽວພຸ້ນແຫຼະ ເຂົ້າບົນທາງໜ້າ ສີບຸນເຮືອງທົ່ງເຂດນີ້. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຮົາຈະລ້ຽວເຂົ້າເບິ່ງນະ. ເຂົ້າໃນຫ້ອງການບ້ານສີບຸນເຮືອງທົ່ງ. ໂອ້ ນີ້ເຈົ້າປະປູກຜັກຫຼາຍຄັກເນາະ. ເດັດໃສ່ຜ້າແລ່ນຜ້າຫງາຍ. ໂອ້ ຕົ້ນກໍໝາກນ້ຳນົມ. ຮ້ານຂອງຮ້ານຄ້າຫຼາຍ ນີ້ຊອດໃສ່ເສັ້ນທາງແຄມຂອງແລ້ວ. ໄປທາງນີ້ຢຸດ ຕັນຢູ່ບ່ອນຫັ້ນລະ ໄປຕໍ່ບໍ່ໄດ້. ນ້ຳຂອງງາມ ໄດ້ແລ່ນທຸກຄົນ. ໂອ້ ໄຫຼແຮງຢູ່ເດີ. ທາງລຸ່ມມີສວນ ເຂົາເຈົ້າເຮັດຫຍັງ? ທາງລຸ່ມເຂົາເຈົ້າຫາປາ ຊິງເປັດເນາະ. ຕົ້ນໝາກຫຸ່ງຕົ້ນຫຍັງນຳຢູ່ ເຂົາເຈົ້າຊິງເປັດ. ອັນນີ້ກໍເຄື່ອງຍ່ອຍ ເລາະໄປພຸ້ນລະ. ໂອ້ ບັນຍາກາດຢູ່ແຄມຂອງນີ້ກໍຖືວ່າເຢັນດີທຸກຄົນ ໃກ້ນ້ຳເລີຍເນາະ. ເບິ່ງຊ້າຍມືເປັນວັດ ເພິ່ນເຮັດຕາມກຳແພງ ລົງໄປລຸ່ມ ເພິ່ນເຮັດພະຍານາກ. ນີ້ຄືບັນຍາກາດສົດທີ່ເຮົາຖ່າຍໃຫ້ບັນດາທ່ານໄດ້ເຫັນໄດ້ຊົມນຳ. ນີ້ບໍ່ ນີ້ປົ້ມນ້ຳນີ້ ນີ້ ສີຟ້ານີ້ ປົ້ມຂຶ້ນມາໂຕ່ງຢູ່ນີ້. ເຮັດໃໝ່ ປົ້ມນ້ຳ ລຸ່ມ ຂຶ້ນມາກັ່ນຕອງຢູ່ນີ້ເນາະ ນ້ຳປະປາ. ໃດຢາກໄດ້ມາຊື້ມາເຮັດໄດ້ຕໍ່ໄດ້. ຄືເຮົາເວົ້າຮ້ານອາຫານນີ້ ຜູ້ໃດເກັ່ງ ຜູ້ໃດເຮັດແຊບເນາະ ການຕະຫຼາດດີ ບໍລິການລູກຄ້າດີ ໄປລອດ. ບາງຄົນບາງຮ້ານນີ້ ລູກຄ້າຫຼາຍແລ້ວບໍ່ໃສ່ໃຈນະ ໃສ່ໃຈແຕ່ທຳອິດບາງຄົນນະ. ອັນນີ້ລູກຄ້າຫຼາຍແລ້ວລັງເລໃຈ ລັງເລໃຈ ເອົາຕາມໃຈຕົວເອງ ບັດນີ້ເຂົາເຈົ້າບໍ່ໄປ ບໍ່ໄປແລ້ວກໍສຸດທ້າຍກໍຢຸດສະງັກ. ນີ້ກໍແລ້ວຫຼາຍເລີຍ ເປັນປະທານຕົວນີ້ແຮງໂລ່ງເລີຍ. ບາງຮ້ານນີ້ບໍລິການດີດີເລີຍເຂົາເຈົ້າ. ບາງຮ້ານນີ້ ໂອ້ ໄປໄດ້ເທື່ອດຽວ. ບາງຮ້ານກໍກິນບໍ່ທັນ ຍັງເມົາຊ້ຳ ຮູ້ສຶກເສຍອາລົມກ່ອນລະ. ບາງຮ້ານນີ້ ໂຕບັນຍາກາດດີນີ້ ໂອ້ ຈົນບໍ່ຢາກອັນນັ້ນເລີຍ ຈົນຮ້ານເຂົາປິດ ມັນຍັງບໍ່ຢາກເມືອ. ນີ້ຄືການບໍລິການເນາະ ເວົ້າເລື່ອງຂອງການບໍລິການ. ຜູ້ໃດບໍລິການດີ ຍິ້ມແຍ້ມແຈ່ມໃສ ບໍລິການແຂກ ລູກຄ້າຫຼາຍ. ຢູ່ບ່ອນເບື້ອງອັນນ່າ ຊ້າຍມືເຮົາເຂົ້າໄປນີ້ ມີໂຮງແຮມຕົວໜຶ່ງກຳລັງຈະສ້າງຂຶ້ນໃຫຍ່ໆຄືກັນເດ້ ຢູ່ບ່ອນນີ້ກໍໄດ້ນະ. ຢູ່ຂ້າງຕຶກຂາວຕົວນີ້ເຂົ້າໄປນີ້ ກຳລັງເຮັດຢູ່ຂ້າງໃນ. ເບື້ອງນັ້ນຈະເປັນຝັ່ງໄທເດີທຸກຄົນ ຂອງເບື້ອງນັ້ນ ຂອນແກ່ນຫວາ ຂອນແກ່ນ ໜອງຄາຍ. ເບື້ອງນີ້ຄະລືຫາດ ອັນນີ້ຄົນລວຍ. ບ່ອນໂຮງແຮມແດນສະຫວັນນະ ເພິ່ນກໍຄືວ່າລ້ອມກຳແພງຍາວໄປ ບໍ່ແມ່ນເພິ່ນຊື້ເອົາເລີຍແລ້ວບໍ່ ບໍ່ແນ່ໃຈເນາະ. ໂອ້ຍ ເຂົາເຈົ້າຕັດໄມ້ຕັດປ່ານີ້ອອກ ບ່ອນນີ້ມີ ຍັງມີປ່າຫຼາຍຢູ່. ອັນນີ້ຄືບັນຍາກາດສົດໆເລີຍ ຖ່າຍອັບເດດໃຫ້ເບິ່ງໃຫ້ຊົມ. ໃນວັນທີ 3 ເນາະ ເດືອນ 6 2026 ທີມງານກູ້ໄພ ອັນນັ້ນເພິ່ນກໍອັນນັ້ນຢູ່ຕະຫຼອດເດ້ທຸກຄົນ ທາງຖ້ຳລ່ອງແຈ້ງນະ ບ່ອນຄົນຕິດຖ້ຳຫັ້ນນະ ເຮົາອັບເດດຕະຫຼອດ ເຮົາລົງເຟສເພຈເນາະ ລົງເຟສ ຖ້າຜູ້ໃດຢາກຕິດຕາມໂຕທີ່ເຮົາອັບເດດກໍສາມາດໄປເບິ່ງໄດ້ທຸກຄົນ. ນີ້ເຂດ ໂອ້ ເຮົາລືມນັບເປັນໝູ່ບ້ານມາ ເປັນບ້ານເປັນບ້ານມາເນາະ ນີ້ຮອດຫຼາຍນັ້ນແລ້ວເດ້ນີ້. ນີ້ເຂດບ້ານ ໃກ້ຊິຮອດເຂດບ້ານໜອງປາໄນແລ້ວທາງໜ້າເຮົາ. ເຂດນີ້ບ້ານວັດໄຕນ້ອຍໃຫຍ່ທ່າ. ໂອ້ ເຮືອເຂົາເຈົ້າຢູ່ລຸ່ມເລີຍ ໄປຫາປາມາເດ້. ຫາປາ ນ້ຳແລ້ວເລີຍ. ໂອ້ ໄປໄວຂະໜາດລົດຄັນນີ້. ຫ້າມຈອດ 500 ແມັດ. ຮອດເຂດຫາດຊາຍດອນຈັນລະ ທາງໜ້າເຮົານີ້. ເຂດນີ້ເຂດຮ້ານອາຫານຂອງວິວ. ທາງຕັນ ໂອ້ ເຂົາເຈົ້າຈັດງານ ໂອ້ ມີຄົນດີ ບໍລິຫານສາຍວຽງຈັນທຸກຄົນເອີຍ ວຽງຈັນບ້ານເຮົາ. ຄົນຈີນນີ້ເລາະຢູ່ ເຂົາເຈົ້າເລາະເຮັດ ຂາຍດິນຕອນນີ້ ເອົ້າ ໂຕນີ້ຂາຍ ເຈົ້າເຮັດຕຶກເດີ ສາມາດຕິດປ້າຍຂາຍ ຫຼືວ່າບ່ອນອື່ນເຂົາເຈົ້າມາຕິດປ້າຍນີ້ ຄົນຈີນເຂົາມາເບິ່ງຢູ່ບໍ່? ທຳເລດີເດ້ ມາເບິ່ງເລີຍ ໂຮງແຮມນີ້ກໍໄດ້. ເຈົ້າມາເບິ່ງ ເຂົາສ່ວນຫຼາຍເຂົາເຈົ້າຮ່ວມທຶນດຽວເຮັດທຸລະກິດ ຮ່ວມທຶນຮ່ວມຫົວຮອນດຽວເຮັດ. ລາວດັ້ງເດີມກໍມີ ບ່ອນນາຍທຶນເຂົ້າໄປຢູ່ແລ້ວກໍມີ. ໂອ້ ຕົ້ນດອກຟາງແດງ. ປ້າຍຂາຍດິນຂາຍດອນໄປຢູ່ເຂດນອກເນາະ ຂາຍໃນນີ້ກໍຂາຍ ປ້າຍຂາຍຕອນນີ້. ຂາຍແລ້ວໄປເຮັດ ໄປຢູ່ເຂດນອກພຸ້ນ ໃນເມືອງລະຂາຍອອກ ເປັນດິນເສດຖະກິດເດ້. ນັກລົງທຶນ ນັກທຸລະກິດເຂົາເຈົ້າມາ ເຂົາເຫັນທຳເລຈຸດໃດດີ ເຂົາກະ ບ່ອນເໝາະສົມ ຮວງຈຸ້ຍດີ ເຂົາກະເຊົ່າເນາະ. ບາງບ່ອນເຂດຊັງຈຽງຫັ້ນ ໂອ້ ຫຼາຍແພງ ເຂດຊັງຈຽງລາຄານີ້ແພງ. ນັກທຸລະກິດເຂົາເຈົ້າກໍບໍ່ຢ້ານເລີຍ ມັນແພງກໍໄດ້ ເພາະເຂົາເຈົ້າຮູ້ເຮັດເດ້ ເຈົ້າມັນມີການຕະຫຼາດ ເຂົາເຈົ້າຮູ້ການຕະຫຼາດຢູ່ແລ້ວວ່າມັນໄປໄດ້ ໄປໄດ້ແນວໃດແບບໃດ. ແລ້ວກໍເຊົ່າ ນີ້ກໍຕິດແກ້ວຕິດຫຍັງແລ້ວເດ້ນີ້ ໂຮງແຮມ. ຢູ່ນີ້ມີຈຸ້ມ ມີດາດ ມີຫຍັງວະ 99 ທາງໜ້າເຮົານີ້ ມີຫຼາຍຮ້ານເນາະ ຮ້ານອາຫານກໍຍັງລຽນຮ້ານ ລຽນຮ້ານ. ນີ້ບຸບເຟ 99,000 ກີບ. ບໍ່ຮູ້ວ່າມີຫຍັງ ໜ້າຊິລອງເບິ່ງ. ໂອ້ ລົງໄປທາງນັ້ນບໍ່? ລົງໄປທາງສອດໄປເຂດທ່າຄຳຫົວ. ໄປທາງໜ້າເຮົາມັນຊະ ເຮົາຊິປີກເຂົ້າໄປທາງອ້ອມເຂດບ້ານສີຖານ. ນັ້ນກໍມີຕຶກທີ່ເຂົາເຈົ້າກຳລັງສ້າງ ຕຶກເຫັນບໍ່? ຕົວນີ້ ທົ່ງຫຍ້າຫາດຊາຍດອນຈັນ. ຕຶກຕົວນີ້ໃຫຍ່ດົນແລ້ວນີ້ ເຂົາເຈົ້າຍັງບໍ່ທັບ ບໍ່ມ້າງ ບໍ່ປ່ຽນເທື່ອ. ກະໜ້າຈະອີກບໍ່ດົນເນາະ ໄດ້ຕາມເຮົາເບິ່ງນີ້. ນີ້ເລີຍຄົນວຽງຈັນບ້ານເຮົາໃນຍາມແລງ ແຄມຂອງຫາດຊາຍດອນຈັນ. ທາງໜ້າເຂດບ້ານວັດຈັນນະ ເຂດເມືອງຈັນທະບູລີແລ້ວ. ທາງຫຼັງຈະເປັນເຂດເມືອງສີໂຄດຕະບອງ. ຕົ້ນໄມ້ຂຽວງາມດີເນາະ ຕຸ້ມໆເລີຍ. ຕົ້ນໂພກ ຕົ້ນໂພເດ້ ຕົ້ນໂພ ຕົ້ນມະຂາມ. ຂາຍຕອມຂາຍເຕີມຢູ່ທາງຮ້ານສາມແຍກປ່າສັກນີ້ ບໍ່ໄດ້ຂຶ້ນໄປດົນແລ້ວ ບໍ່ໄດ້ມາກິນດົນແລ້ວ. ອຳມາລີ ລົງໄປເຂດຫາດຜູ້ບ້ານເຈົ້ານະວົງພຸ້ນເນາະ. ຍາວໆ ລ້ຽວຂ້າມ. 12 ລໍ້ນີ້ບໍ່ເຫັນດົນນະ ຊຽງຂວາງ 12 ລໍ້. ເຂົ້າໄປທາງເບື້ອງນັ້ນກໍໄດ້ ລອງຂຶ້ນ ອາດຈະໄປທາງນີ້. ເສັ້ນທາງລຽບແຄມຂອງ. ເສົາອັນນີ້ເຂົາເຈົ້າຍັງບໍ່ມາໃສ່ເນາະ ບ່ອນລົດຕຳນີ້ ຕຳລົງໄປພຸ້ນເລີຍ ລຸ່ມພຸ້ນເລີຍ. ລົດເບັນເສຍຫຼັກ ຫຼັບໃນບໍ? ໂອ້ ເຈົ້າຂາຍແນວຢູ່ແນວກິນຕາມອັນນີ້ຫຼາຍ. ງາມດີ ຂຽວງາມດີ. ຕົວເມືອງນະຄອນຫຼວງວຽງຈັນເຮົາກໍຕິດອັນດັບຕົ້ນໆເລີຍ ໃນເປັນອັນນ່າ ສີຂຽວ ແມ່ນຫຍັງປະມານນີ້ນະ ເອີ້ນຕົວເມືອງສີຂຽວ. ນີ້ພວກບ້ານເຈົ້າອະນຸວົງແລ້ວ ຂ້າງໜ້າເຮົານີ້. ບ້ານເຈົ້າອະນຸວົງ ເພິ່ນປິ່ນໜ້າໄປທາງຝັ່ງໄທ. ຄົນເຂົາເຈົ້າຍ່າງແລ່ນໄປກາຍມາ ເຂົາເຈົ້າກະນົບກະໄຫວ້. ຂ້າງໜ້າເຂົາເຈົ້າຂາຍຜັກຂາຍໝີ່ ຂາຍປູຂາຍປາ ມາຍ່າງມາແລ່ນ ແລ້ວຊື້ຂອງຢູ່ຂອງກິນນີ້ໄປແຕ່ງໃສ່ພາແລງພາງາຍສະບາຍເລີຍ. ພາໄປຕະຫຼາດ ຫຼາຍແນວຢູ່ ເຂົາເຈົ້າມາຂາຍຢູ່. ທາງລົງນະ ເຂົາເຈົ້າເຮັດໃໝ່ ແລ້ວຫຼາຍແລ້ວເດີ ທາງໃນໂຕນີ້ທຸກຄົນ. ບົນສວນດອນຈັນພາເລດໂຕນີ້ ເຂົາເຈົ້າເຮັດໃໝ່ນີ້. ເຈົ້າເຮັດແລ້ວນີ້ ແລນມາກແຫ່ງໃໝ່. ຟາກເບື້ອງນັ້ນເຂົາເຈົ້າກໍມີການປັບປຸງຫຼາຍແລ້ວເດ້ທຸກຄົນ. ມີຮ້ານຈີນກຽມມາເປີດໂຕຫຼາຍແລ້ວ. ດຽວເຂົາແອບໄປທາງໃນ ເຂົາເຈົ້າມາຢູ່ຫຼາຍແລ້ວ. ຮ້ານຈີນເຂົາເຈົ້າກໍເຂົ້າ. ຫຼາຍຮ້ອຍເຕີບ ຄົນຂຶ້ນມາແລ້ວ. ເຈົ້າເລີ່ມກັບທະຍອຍມາເຮັດມາສ້າງຄືນແລ້ວ. ຂ້າງໜ້າເປັນໂຮງແຮມດອນຈັນພາເລດ. ເສັ້ນທາງເສັ້ນນີ້ແມ່ນສວນທາງຂຶ້ນລົງໄດ້ລະ. ດຽວນີ້ເຂົາເຈົ້າມີເຮັດບ່ອນຂາຍລົດຢູ່ນີ້ ລົດໄຟຟ້າ. ບູລະນະໃໝ່ ມີຄົນມາຢູ່ໃໝ່. ເລີ່ມຟື້ນຕົວຂຶ້ນມາແລ້ວ. ທ່ຽວແຖວນັ້ນມີຮ້ານໜຶ່ງນະ ກາເຟ ທ່ຽວກັບ ນີ້ເປັນຮ້ານບຸບເຟ ຄົນມາກິນດີເດ້ຕົວນີ້ ຫຼາຍ. ບຸບເຟ. ຕົວໃນເປັນຫຍັງ ເຂົາເຈົ້າເຮັດເປັນໂຮເວີຍ ສູດເຂົາເຈົ້າຢູ່ ຕົວນີ້ຍາວເຂົ້າໃນກັນ. ຕຶກແຖວນີ້ຍັງຫຼາຍເນາະ ເປັນປ່າຮ້າງໄວ້ແບບນີ້. ໂອ້ ເຮົາຈົນມາຮອດພີ້ທຸກຄົນ. ດຽວໄປທາງນີ້ ໂຮງໝໍ ເປັນຄລິບຢູ່ດ້ານໜ້າໂຮງໝໍ. ທາງນີ້ໄປໄດ້ແລ້ວເດ້ ທາງນີ້ລ້ຽວຊ້າຍບໍ່ໄດ້ ລ້ຽວຂວາໄດ້ບາດນີ້. ແຕ່ກ່ອນລ້ຽວນັ້ນບໍ່ໄດ້ ແຕ່ກ່ອນນະ ກ່ອນລ້ຽວຂຶ້ນມາເບື້ອງນີ້ບໍ່ໄດ້ ແຕ່ກ່ອນລ້ຽວລົງທາງຫຼັງພຸ້ນໄດ້ ແຕ່ກ່ອນ. ນີ້ເພິ່ນປ່ຽນ ນີ້ຕົ້ນບິກ ຕົ້ນໄມ້ບິກນີ້ຫາເບິ່ງຍາກເລີຍໃນເມືອງນີ້ ມີແຕ່ຢູ່ນີ້ແຫຼະ ຫຼາຍ. ບໍ່ໄດ້ ໂຮງໝໍຫຼັງເກົ່າ ເປັນຫຼັງໃໝ່ທາງໜ້າເຮົາ. ຫອມເດ້ໄມ້ບິກນີ້ ເຮົາຂີ່ໄກກໍຫອມ ໄມ້ບິກ ໄມ້ບິກ. ໂຮງໝໍມະໂຫສົດ. ຮ້ານເຝີ ຮ້ານເຂົ້າປຽກຫຼາຍແທ້. ຈັມໂບ້ສາມລໍ້ ເຂົາເຈົ້າມາຈອດຢູ່ນີ້ກໍຫຼາຍແລ້ວ. ມີຕຳມີຫຍັງຄົບເລີຍ. ໄປມາເຂົ້າພັກສັນນະ ຄືວຽງຈັນບ້ານເຮົາເລີຍ ຍາມແລງ. ອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳເລື້ອຍໆ. ໂອ້ ເມນູອາຫານນີ້ມີມາຫຍັງເດ້ ລູກຊີ້ນເນາະ. ນີ້ເປັນວັດ ເຂົ້າໄປເບິ່ງເນາະ. ນີ້ສອດອອກເຂດວັດສີເມືອງ ບ້ານເພຍ ບ້ານເຈັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ວັດເພຍວັດ ໂອ້ ຮົ່ມເຢັນດີ. ຕົ້ນໄມ້ຊິມ ກວ້າງຂວາງເລີຍ. ວັດ ວັດເພຍວັດ. ອອກທາງໜ້ານີ້ກໍໄດ້ ສອດອອກທາງນີ້ ເຮົາຊິອອກທາງເບິ່ງ. ບັນຍາກາດພາຍໃນວັດທຸກຄົນ. ອອກໄປແລ້ວບັດນີ້ ອອກທາງ ເຂົ້າໄດ້ສາມດ້ານ. ວັດ ວັດເພຍວັດ. ເຂດບ້ານເພຍວັດ. າຈະເປັນສວນສາທາລະນະສີເມືອງ. ໂອ້ ຕົ້ນໄມ້ໃຫຍ່ເນາະ. ສວນສາທາລະນະສີເມືອງ. ຕົ້ນຈຳປາ. ລົງຊື່ໄປພຸ້ນແຫຼະ ທ່າເຮືອພຸ້ນແຫຼະ ລົງໄປທາງນັ້ນນະ ໂຊນທ່າເຮືອ. ສວນສາທາລະນະສີເມືອງ. ໂອ້ ລົດປ້າຍຂອງສວນດອຍ. ໂອ້ ຕຶກອາຄານທາງໜ້າເຮົານີ້ ຕຶກເກົ່າດົນແລ້ວເນາະ ແຖວນີ້. ສາທາລະນະສີເມືອງ. ຖະໜົນສາມແສນໄຊ ໜ້ານີ້ກໍ ໂອ້ ເອົາ ປະມານນີ້ກ່ອນທຸກຄົນ ຄລິບນີ້ ດຽວເຮົາຊິເປີດອີກຄລິບໜຶ່ງ ທຸກຄົນ ຮັບຊົມໃນຄລິບຖັດໄປເນາະ. ເລາະມາແຕ່ພຸ້ນ ຮອດພຸ້ນ ຮອດເຂດເມືອງສີໂຄດ ມາຮອດພີ້. ພົບກັນຄລິບຖັດໄປທຸກຄົນ.